ະບາຍດີ FC ທຸກຄົນເນາະ. ມື້ນີ້ຂ້າພະເຈົ້າກະຮ້ອນໆແດ່ເນາະ ເພາະວ່າຢູ່ທີ່ແຂວງສະຫວັນເນາະ. ກ່ອນອື່ນໝົດ ຜູ້ທີ່ເປັນຢູທູບເບີທຸກຄົນຕ້ອງມີຫຍັງແດ່? ທີ່ສຳຄັນຄືເຮົາຕ້ອງມີ ອັນທີໜຶ່ງເນາະ ອັນທີໜຶ່ງຂ້າພະເຈົ້າຈະເວົ້າກໍຄື ອັນທີໜຶ່ງ ອີເມວ. ກ່ອນອື່ນໝົດແມ່ນເຮົາສ້າງອີເມວ, ອີເມວກໍຄືຕ້ອງອີເມວທີ່ສົມບູນ. ສະບາຍດີ FC ທຸກຄົນເນາະ ບໍ່ວ່າຈະເປັນທັງຄົນໄທ ແລະ ຄົນລາວເນາະ. ມື້ນີ້ຂ້າພະເຈົ້າກະມີເວລາທີ່ຈະມາແບ່ງປັນກັບທຸກຄົນ ກໍຄື ກ່ອນທີ່ເຮົາຈະລິເລີ່ມເຮັດຊ່ອງຢູທູບ ຫຼື ເຮັດຫຍັງກໍແລ້ວແຕ່ເນາະ ເຮົາຕ້ອງມີອັນໜຶ່ງທີ່ສຳຄັນ ກໍຄືມີໂທລະສັບເນາະ. ບໍ່ຈຳເປັນຕ້ອງມີຄອມ ບໍ່ຈຳເປັນຕ້ອງມີກ້ອງຖ່າຍທີ່ຫຼູໆ ທີ່ດີໆເນາະ, ແຕ່ເຮົາມີໂທລະສັບເຄື່ອງດຽວ ເຮົາກໍສາມາດເຮັດໄດ້ແລ້ວ. ທີ່ສຳຄັນຄືເຮົາມີອີເມວທີ່ສົມບູນ. ອີເມວທີ່ສົມບູນຄືແນວໃດ? ຂ້າພະເຈົ້າຈະໃຫ້ທຸກຄົນເບິ່ງ ກໍຄືເຮົາຕ້ອງຢືນຢັນລະຫັດສອງຂັ້ນຕອນສຳເລັດ ແລ້ວກໍອີເມວນັ້ນສາມາດທີ່ຈະຍ້າຍເຂົ້າໄປສູ່ເຄື່ອງອື່ນໆໄດ້ເນາະ ທີ່ສຳຄັນ. ສະນັ້ນ ເມື່ອເຮົາສ້າງສຳເລັດແບບນັ້ນແລ້ວ ອີເມວຂອງເຮົາ ແລ້ວເຮົາກໍຈະເປີດສ້າງລາຍໄດ້ ກໍຄືເປີດຊ່ອງສ້າງລາຍໄດ້ເນາະ. ກໍຄືຂ້າພະເຈົ້າຈະຕັດຕໍ່ຄລິບຕໍ່ໄປໃຫ້ທຸກຄົນໄດ້ເບິ່ງເນາະ ກໍຄືໄປເບິ່ງຄລິບຕອນຕໍ່ນີ້. ແລ້ວຫຼັງຈາກນັ້ນ ເມື່ອເຮົາເຮັດສ້າງສຳເລັດແລ້ວເນາະ ເຮົາກໍລົງຄລິບໄປເລື້ອຍໆ, ແຕ່ຖ້າເຮົາບໍ່ຍັງໄດ້ຢືນຢັນ ເຮົາບໍ່ສາມາດລົງຄລິບທີ່ຍາວໄດ້ນະ. ແຕ່ຖ້າວ່າເຮົາຢືນຢັນສຳເລັດ ເຮົາສາມາດທີ່ຈະເອົາຄລິບທີ່ຍາວ ແລະ ກອກໃສ່ໄດ້ນະ. ສະນັ້ນ ບັນດາ FC ທຸກຄົນທີ່ກຳລັງເຮັດ ກຳລັງຮຽນ ກຳລັງລິເລີ່ມເນາະ ຮີບເຮັດ ຮີບຫາ ຮີບລົງມືເຮັດທັນທີນະ ເພື່ອສຳເລັດຈະຕາມມາເນາະ. ສະນັ້ນໃຫ້ທຸກຄົນນີ້ພະຍາຍາມທີ່ຈະເຮັດເນາະ ເຮັດຕາມທີ່ເຮົາມີຄວາມສາມາດແຫຼະ. ແຕ່ຖ້າເຮົາເຮັດບໍ່ເປັນ ກໍສາມາດປຶກສາຄົນທີ່ເປັນໄດ້ ບໍ່ສະເພາະແຕ່ຂ້າພະເຈົ້າເນາະ ຄົນອື່ນໆ ທຸກຄົນກໍສາມາດທີ່ຈະປຶກສາໄດ້. ແລ້ວກໍທັກຄົນທີ່ມີປະສົບການ ແລະ ຄົນທີ່ເຮົາໝັ້ນໃຈ ຄົນທີ່ເຮົາເຊື່ອໝັ້ນວ່າຄົນນັ້ນເປັນຄົນທີ່ພ້ອມທີ່ຈະໃຫ້ເຮົາ ເຮັດໃຫ້ເຮົາເນາະ. ສະນັ້ນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂ້າພະເຈົ້າກໍຢາກຈະໃຫ້ທຸກຄົນເບິ່ງວ່າ ມີຄວາມຍິນດີຄົນທີ່ເຮັດຢູທູບ ແລ້ວມີຫຼາຍຄົນທີ່ເຮັດ ແຕ່ວ່າບາງຄົນກໍບໍ່ໄດ້ແບ່ງປັນໃຫ້ເຮົາ ແລະ ບໍ່ໄດ້ແນະນຳໃຫ້ເຮົາວ່າເຮັດໄດ້ເງິນບໍ່ ຫຼື ບໍ່ໄດ້ ຫຼາຍຄົນທີ່ບໍ່ແນະນຳໃຫ້ເຮົາ. ສະນັ້ນ ຂ້າພະເຈົ້າກໍມີຄລິບດີໆທີ່ແນະນຳໃຫ້ທຸກຄົນທີ່ເບິ່ງ ແລ້ວກະຟັງສິ່ງທີ່ຂ້າພະເຈົ້າເວົ້າເນາະ ກໍຄືເຮົາເຮັດດ້ວຍຕົວຂອງເຮົາ ບໍ່ຈຳເປັນຕ້ອງຖາມຄົນອື່ນນະ. ຖ້າເຮົາຖາມຄົນອື່ນນະ ຄົນອື່ນຈະບໍ່ແນະນຳໃຫ້ເຮົາ ເພາະຄົນອື່ນຢ້ານເຮົາໄດ້ ຄົນອື່ນຢ້ານເຮົາມີ. ສະນັ້ນ ຄລິບນີ້ກໍຂ້າພະເຈົ້າຈະເລົ່າເລື່ອງກ່ຽວກັບການເຮັດເນາະ ກໍຄືເຮົາຕ້ອງມີໃຈເຮັດເນາະ ກໍຄືເຮົາລົງຄລິບຢ່າງສະໝ່ຳສະເໝີ ແລ້ວກໍທີ່ສຳຄັນຄືເຮົາຢ່າຟ້າວສະໝັກ Google AdSense ເນາະ. ຖ້າເຮົາສະໝັກ Google AdSense ກ່ອນແລ້ວ ອາດຈະມີບັນຫາຕາມມາຄືທີຫຼັງເນາະ ເວລາເຮົາຂໍປິ່ນບໍ ເວລາເຮົາຢາກເປີດສ້າງລາຍໄດ້ບໍ ມັນຈະມີບັນຫາຜົນຕາມມາ. ສະນັ້ນ ຢາກແນະນຳໃຫ້ທຸກຄົນຢ່າຟ້າວເຮັດດ້ວຍຕົວເອງຫັ້ນນະ. ເຮັດດ້ວຍຕົວເອງໄດ້ຢູ່ ແຕ່ພຽງແຕ່ສອງຢ່າງເທົ່ານັ້ນ. ໜຶ່ງ ຢືນຢັນອີເມວໃຫ້ມັນໄດ້ລະຫັດສອງຂັ້ນຕອນ ແລະກໍສ້າງຊ່ອງເນາະ. ແຕ່ຖ້າວ່າເປີດ AdSense ກ່ອນນີ້ ອາດຈະມີບັນຫາຕາມຫຼັງເນາະ. ສະນັ້ນ ຂ້າພະເຈົ້າຈະບໍ່ແນະນຳໃຫ້ທຸກຄົນເຮັດກ່ອນນະ. ສະນັ້ນໃຫ້ທຸກຄົນນັ້ນເຮັດຕາມທີ່ຂ້າພະເຈົ້າບອກ ອາດຈະສຳເລັດແນ່ນອນ. ກໍຄືໂດຍສະເພາະແມ່ນຂ້າພະເຈົ້າໃນຕອນນີ້ກໍ ຊ່ອງຂອງຂ້າພະເຈົ້າກໍສົມບູນເນາະ ແລ້ວກໍການຢືນຢັນຕົວຕົນອີ່ຫຍັງທຸກຢ່າງກໍສົມບູນເບິດເນາະ. ສະນັ້ນ ຢາກໃຫ້ທຸກຄົນ ລິເລີ່ມໃນການເຮັດ ລິເລີ່ມໃນການອັນນັ້ນນະ ທຸກຢ່າງເຮັດຕາມຄວາມສາມາດຂອງເຮົາເນາະ. ຢ່າຄິດວ່າເຮົາເຮັດຢາກດັງ ຢາກມີ ຢາກອັນນັ້ນນະ. ເຮົາບໍ່ຈຳເປັນຕ້ອງດັງ ເຮົາບໍ່ຈຳເປັນຕ້ອງມີເງິນຫຼາຍເນາະ ແຕ່ເຮົາເຮັດເພື່ອ ອາດຈະເດືອນໜຶ່ງ 100 ໂດລາ 200 ໂດລາ ເຮົາກໍພໍແລ້ວເນາະ ຄຸ້ມຄ່າແລ້ວ. ເອົ້າ 100 ໂດລາກໍຖືກ 2 ລ້ານແລ້ວ 2 ລ້ານປາຍ. ບາດນີ້ສົມມຸດ 200 ໂດລາເດ ເຈົ້າກໍໄດ້ 4 ລ້ານປາຍແລ້ວ. ສະນັ້ນທີ່ສຳຄັນ ທຸກຄົນເນາະ ຄວນລິເລີ່ມໃນຕອນທີ່ຍັງບໍ່ທັນຄຸ້ນ ເພາະວ່າຄົນອື່ນນີ້ເຂົາອາດຈະໄດ້ເງິນເນາະ ຈາກຢູທູບ ຈາກເຟສບຸກ ຈາກຕິກຕັອກທີ່ເຂົາເຮັດມາ ແຕ່ເຂົາອາດຈະບໍ່ແນະນຳໃຫ້ທຸກຄົນ. ແຕ່ຂ້າພະເຈົ້າ ເມື່ອຂ້າພະເຈົ້າເຫັນມັນໄດ້ ຂ້າພະເຈົ້າກໍຢາກຈະແນະນຳໃຫ້ທຸກຄົນເນາະ ໃຫ້ທຸກຄົນທີ່ຈະລິເລີ່ມເຮັດ ແລ້ວກໍຈະມີລາຍໄດ້ຕາມມາເນາະ. ສະນັ້ນ ຖ້າຜູ້ໃດສົນໃຈ ກໍສາມາດປຶກສາຂ້າພະເຈົ້າໄດ້ ແລະກໍຖາມຂ້າພະເຈົ້າໄດ້. ຂ້າພະເຈົ້າຍິນດີທີ່ຈະແບ່ງປັນໃຫ້ກັບທຸກຄົນ ໃຫ້ທຸກຄົນມີລາຍໄດ້ ໃຫ້ທຸກຄົນມີປະສົບການຄືກັນກັບຂ້າພະເຈົ້າ. ແຕ່ຕອນນີ້ທີ່ສຳຄັນກໍຄື ມີ IA ເນາະ IA ມາຢູ່ນຳ ກໍເລີຍເຮົາຕ້ອງໄດ້ຫຼີກລ່ຽງເນາະ IA ຫັ້ນນະ IA ນັ້ນມັນຈະມີບັນຫາເນາະຕາມມາ ແລະ ອັນທີສອງກໍຄືລິຂະສິດເນາະ ຖ້າເຮົາເຮັດບໍ່ຫຼີກລ່ຽງລິຂະສິດ ແລ້ວກໍເນື້ອຫາ ບໍ່ວ່າຈະເປັນຜູ້ຍິງບໍ່ນຸ່ງສົ້ງບໍ ເຫັນແບບເພດຫັ້ນນະ ເຫັນໃນສິ່ງທີ່ມັນຜິດຕໍ່ກົດຂອງເຂົາ ເຮົາກໍບໍ່ຕ້ອງເຮັດຫັ້ນນະ. ສະນັ້ນ ຖ້າເຮົາຢາກໃຫ້ຊ່ອງເຮົາຢູ່ດົນໆ ແລ້ວກໍເຮົາຈະມີລາຍໄດ້ດົນໆ ເຮົາກໍຕ້ອງເຮັດຕາມຂັ້ນຕອນຂອງຢູທູບ ແນະນຳໃຫ້ເຮົາເຮັດເນາະ. ສະນັ້ນທຸກຄົນ ຝາກທຸກໆຄົນເປັນກຳລັງໃຈໃຫ້ທຸກຄົນທີ່ກຳລັງເຮັດ ກຳລັງລິເລີ່ມເນາະ. ສະນັ້ນໃຫ້ທຸກຄົນນັ້ນມີປະສົບການທາງດ້ານການເຮັດຄລິບອີ່ຫຍັງຕ່າງໆ. ບາງຄົນກໍຕັດຕໍ່ຄລິບໄດ້ແລ້ວ ເປັນແລ້ວ ແຕ່ບໍ່ຮູ້ວ່າຊິເຮັດແນວໃດ ແລະ ບໍ່ຮູ້ວ່າຊິມີລາຍໄດ້ແນວໃດ ແລະ ຊິຮັບເງິນໄດ້ແນວໃດ. ກໍຄືຂ້າພະເຈົ້າເອງກໍໄດ້ຮັບບິນຢູທູບເນາະ ກໍຫຼາຍຊ່ອງຢູ່ເນາະ ແຕ່ວ່າກໍຄືກ່ອນທີ່ເຮົາຈະເຮັດຫຍັງ ທີ່ສຳຄັນຄືກ່ອນທີ່ເຮົາຈະໄດ້ຮັບເງິນຈາກຢູທູບ ເຮົາຕ້ອງມີຫຍັງແດ່? ຄືເຮົາຕ້ອງມີຫຼາຍຂັ້ນຕອນເດ້ທຸກຄົນ ຫຼາຍຂັ້ນຕອນ ຫຼາຍຢ່າງທີ່ເຮົາຕ້ອງໄດ້ພົບພໍ້ ເຮົາຕ້ອງໄດ້ປະເຊີນ ເຮົາຕ້ອງໄດ້ເຮັດເນາະ. ໂດຍສະເພາະແມ່ນທີ່ທຳອິດກໍຄືເຮົາຈະມີຫຍັງແດ່ ກໍຄື 1000 ຜູ້ຕິດຕາມ ແລ້ວກໍ 4000 ຊົ່ວໂມງ ກໍຄືຜ່ານເນາະ. ເມື່ອເຮົາມີ 1000 ຜູ້ຕິດຕາມ ແລ້ວກໍ 4000 ຊົ່ວໂມງແລ້ວ ເຮົາຕ້ອງມີຫຍັງແດ່ ກໍຄືເຮົາຕ້ອງໄດ້ຂໍເນາະ ເຮົາຕ້ອງໄດ້ເຊື່ອມ ເຮົາຕ້ອງໄດ້ສະໝັກ ເຮົາຕ້ອງໄດ້ຂໍຕາມຂັ້ນຕອນເນາະ. ເມື່ອເຮົາຂໍຕາມຂັ້ນຕອນແລ້ວ ຫຼັງຈາກນັ້ນເຮົາກໍເຊື່ອມຕໍ່ ຖ້າມັນອະນຸມັດໃຫ້ເຮົາແລ້ວ ເມື່ອມັນອະນຸມັດໃຫ້ເຮົາແລ້ວ ຊ່ອງຂອງເຮົາກໍເປີດສ້າງລາຍໄດ້ແລ້ວ. ເມື່ອເປີດສ້າງລາຍໄດ້ແລ້ວ ບາດນີ້ເຮົາກໍເລືອກປະເທດລາວຂອງເຮົາເນາະ ກໍຄືເຮົາກໍສ້າງພ້ອມກັນກັບແອັດເຊັນເລີຍຫັ້ນນະ. ຫຼາຍຄົນອາດຈະຮູ້ຢູ່ ເພາະວ່າບາງຄົນກໍເຮັດກ່ຽວກັບຊ່ອງຢູ່ແລ້ວຫັ້ນນະ ບາງຄົນກໍຮູ້ຢູ່. ແຕ່ທີ່ສຳຄັນກໍຄື ເມື່ອເຮົາສຳເລັດແລ້ວ ເຮົາກໍຂໍພິນເນາະ. ຂໍພິນນີ້ຂັ້ນຕອນຂອງເຂົາແມ່ນແນວໃດ? ກໍຄືຕ້ອງມີ 10 ໂດລາຂຶ້ນໄປເນາະ. 10 ໂດລາເຮົາສາມາດທີ່ຈະຂໍພິນ ຫຼື ເຮົາສາມາດທີ່ຈະຢືນຢັນຕົວຕົນຂອງເຮົາໄດ້ເນາະ. ເມື່ອເຮົາຂໍພິນແລ້ວ ເຮົາໄປຮັບຢູ່ໃສ? ກໍຄືເຮົາກອກສະຖານທີ່ບ່ອນຢູ່ທີ່ເຮົາຢູ່ເນາະ, ບໍ່ວ່າຈະເປັນເຮົາຢູ່ນະຄອນຫຼວງວຽງຈັນ ຫຼື ເຮົາຢູ່ທີ່ສະຫວັນນະເຂດ ຫຼື ສາລະວັນ ຫຼື ຢູ່ໃສກໍແລ້ວແຕ່ ທີ່ບ່ອນທີ່ສະດວກສະບາຍທີ່ເຮົາໄປຮັບຫັ້ນນະ. ກໍຄືກ່ອນທີ່ເຮົາຈະໄດ້ຮັບເງິນຄືຫຍັງ? ກໍຄືເຮົາຕ້ອງມີນີ້ ນີ້ເນາະ ພິນຢູທູບນີ້ນະ ນີ້ລະຫັດຕົວນີ້ເນາະ, ເຮົາຕ້ອງມີຕົວນີ້. ຖ້າບໍ່ມີຕົວນີ້ກໍຄືວ່າເຮົາບໍ່ໄດ້ເນາະ. ສະນັ້ນ ຖ້າຜູ້ໃດຢາກໄດ້ມີລາຍໄດ້ ກໍຄືຕ້ອງເຮັດຕາມຂັ້ນຕອນເນາະ ແລ້ວກໍຖາມຄົນທີ່ເຮັດ ຫຼື ປຶກສາຄົນທີ່ເຮັດແລ້ວເນາະ ເຮົາຈຶ່ງເຮັດ. ຖ້າເຮົາເຮັດຕາມໃຈເຮົາ ເຮົາອາດຈະເສຍເວລາ ໜຶ່ງເສຍເວລາ ສອງເສຍເງິນ. ບາງຄົນກໍເຮັດຄລິບແບບກ່ຽວກັບການກິນບໍ ກ່ຽວກັບໄປຖ່າຍຢູ່ບ້ານນັ້ນບ້ານນີ້ບໍ ແບບເຮົາໄປລົງທຶນຫັ້ນນະ ລົງທຶນການໄປຖ່າຍຄລິບຫັ້ນ ບາດນີ້ເຮົາຈະເສຍເວລາເນາະ. ທີ່ສຳຄັນຄືເຮົາຕ້ອງໄດ້ປຶກສາແຕ່ຕົ້ນຈົນຈົບ ມັນຈະໂອເຄດີກວ່າເນາະ. ຖ້າເຮົາເລີ່ມຕົ້ນຈາກທີ່ເຮົາເຮັດແລ້ວຜິດພາດ ມັນກໍຜິດພາດໄປເລີຍເນາະ, ເຮົາຈະແກ້ໄຂຍາກ ແກ້ໄຂອາດຈະໄດ້ຢູ່ ແຕ່ບາງຄັ້ງບາງຄາວ ບາງທີ 50-50 ຫັ້ນນະ. ແກ້ໄຂຫັ້ນແກ້ໄຂໄດ້ຢູ່ ແຕ່ວ່າ 50-50 ນີ້ແຫຼະ ປະມານນີ້. ສະນັ້ນຢາກແນະນຳໃຫ້ທຸກຄົນເນາະ ຖ້າ ຖ້າວ່າສົນໃຈກໍສາມາດຕິດຕໍ່ຫາຂ້າພະເຈົ້າ ແລະ ຄົນອື່ນໆກໍໄດ້ເນາະ ຜູ້ທີ່ເປັນຫັ້ນນະ ຜູ້ທີ່ມີປະສົບການທາງດ້ານນີ້ແລ້ວເນາະ. ບໍ່ຈຳເປັນຕ້ອງຂ້າພະເຈົ້າເນາະ ບໍ່ຈຳເປັນຕ້ອງຂ້າພະເຈົ້າຢ່າງດຽວເນາະ ທຸກຄົນກໍສາມາດທີ່ໃຫ້ທຸກຄົນໄດ້ແນະນຳເນາະ ຫຼືວ່າຖາມເຂົາເຈົ້າໄດ້ເນາະ. ບາງຄົນກໍໃຈດີ ເຂົາກໍຈະແບ່ງປັນໃຫ້ເຮົາ, ບາງຄົນໃຈບໍ່ດີ ເຂົາກໍບໍ່ແບ່ງປັນໃຫ້ເຮົານະ. ສະນັ້ນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກ່ອນທີ່ເຮົາຈະມີລາຍໄດ້. ແຕ່ວ່າຫຼາຍຄົນຍັງມີຄຳຖາມຢູ່ເນາະ ກໍຄືເຮົາຈະມີລາຍໄດ້ແນວໃດເນາະ ເຮົາຮັບເງິນແນວໃດ? ກໍຄືເມື່ອເຮົາມີປິນແລ້ວເນາະ ເຮົາຢືນຢັນທີ່ຢູ່ຂອງເຮົາສຳເລັດແລ້ວ ຫຼັງຈາກນັ້ນເຮົາກໍເອົາເລກບັນຊີຂອງເຮົາ ທະນາຄານໃດ ບໍ່ວ່າຈະເປັນການຄ້າ ຫຼື ພັດທະນາ ກໍແລ້ວແຕ່ເຮົາເນາະ. ເມື່ອເຮົາກອກຂໍ້ມູນຂອງເຮົາ ກໍຄືເລກບັນຊີຂອງເຮົາແລ້ວ ຖ້າວ່າເຮົາມີຄົບກຳນົດທີ່ YouTube ກຳນົດໄວ້ ກໍຄື 100 ໂດລາເນາະ 100 ໂດລານີ້ມັນຈະໂອນເງິນໃຫ້ເຮົາ ກໍຄືທຸກໆວັນທີ 12 ໃຫ້ເຂົ້າບັນຊີ AdSense ໃນແຕ່ລະເດືອນ ໃນແຕ່ລະເດືອນຫັ້ນນະ ວັນທີ 12. ແລ້ວບັດນີ້ເຮົາຮັບເງິນຈາກ AdSense ທີ່ວ່າ YouTube ຈ່າຍ ກໍຄືໃນວັນທີ 21 ຫາວັນທີ 26 ເນາະ. ນັບແຕ່ມື້ວັນທີ 21 ຫາວັນທີ 26 ຖ້າເຮົາເຮັດຕາມ ຖືກຕ້ອງຕາມຂັ້ນຕອນ ກໍຄືເຮົາຈະໄດ້ຮັບເງິນເຂົ້າບັນຊີທະນາຄານຂອງເຮົາເລີຍ. ເຮົາບໍ່ຈຳເປັນຕ້ອງໄປຮັບຄືແຕ່ກ່ອນ. ແຕ່ກ່ອນເຮົາຕ້ອງໄດ້ເຂົ້າທະນາຄານເນາະ ເຮົາເອົາ ຍົກຕົວຢ່າງຄືເລກລະຫັດຕົວນີ້ແຫຼະ ເຮົາ ເມື່ອມັນສົ່ງທາງອີເມວ ຫຼື ມັນສົ່ງທາງໄປສະນີ ເຮົາກໍໄປຮັບນຳເຂົາເຈົ້າແຫຼະ. ເມື່ອເຮົາຮັບແລ້ວ ເຮົາກໍໄປຍື່ນໃຫ້ທະນາຄານ ທະນາຄານເອົາໃຫ້ເງິນສົດໃຫ້ເຮົາເນາະ ກໍຄືເຂົາຈະເອົາເງິນຈາກ AdSense ແລ້ວກໍເຂົ້າບັນຊີຂອງເຂົາ ແລະ ເຂົາເອົາເງິນໂດລາຕົວນັ້ນຫັ້ນ ຫຼືວ່າເຈົ້າຊິເອົາກີບ ຫຼືຊິເອົາໂດລາ ແລ້ວແຕ່ເຮົານະ ແຕ່ວ່າເຂົາກໍຈະໃຫ້ເງິນໃຫ້ເຮົາ ເຮົາກໍຮັບເງິນຈາກເຂົາເຈົ້າເນາະ. ສະນັ້ນ ຢາກໃຫ້ທຸກຄົນມີຄວາມເຂົ້າໃຈທາງດ້ານນີ້ເນາະ. ຂ້າພະເຈົ້າກໍບໍ່ມີຫຍັງຫຼາຍ ເຮັດຄລິບນີ້ກໍເພື່ອເປັນແບ່ງປັນໃຫ້ກັບທຸກຄົນ ໃຫ້ທຸກຄົນທີ່ຈະມີລາຍໄດ້ ໃຫ້ທຸກຄົນທີ່ຈະມີປະສົບການຄືກັນກັບຂ້າພະເຈົ້າເນາະ. ຂ້າພະເຈົ້າກໍບໍ່ມີຫຍັງຫຼາຍທີ່ຈະເວົ້າເນາະ. ຂ້າພະເຈົ້າກໍຝາກໃຫ້ກົດໄລ ກົດແຊ ກົດຕິດຕາມຊ່ອງຂອງຂ້າພະເຈົ້າເນາະ ໃຫ້ທຸກຄົນຝາກແຊຄລິບທີ່ຂ້າພະເຈົ້າເຮັດນີ້ໄວ້ ເພື່ອແບ່ງປັນໃຫ້ກັບຄົນອື່ນເນາະ ເພື່ອເຂົາຈະຟັງ. ຖ້າວ່າຜູ້ໃດບໍ່ຢາກຟັງກໍແລ້ວແຕ່ເນາະ ອັນນີ້ຂ້າພະເຈົ້າກໍບໍ່ໄດ້ບັງຄັບຜູ້ໃດເນາະ. ກໍຄືຖ້າຜູ້ໃດຢາກມີປະສົບການ ຢາກເຮັດ ຢາກຫາ ຢາກມີຊ່ອງເປັນຂອງຕົນເອງ ກໍສາມາດຖາມໄດ້ເນາະ ຫຼື ສາມາດເບິ່ງຄລິບຂ້າພະເຈົ້າອະທິບາຍໄດ້ວ່າ ເຮົາຄວນເຮັດແນວໃດ. ບົດຮຽນກໍມີຫຼາຍຢ່າງເນາະ ຢູ່ໃນຊ່ອງຕ່າງໆທີ່ເຂົາເຈົ້າເຮັດ ເຂົາເຈົ້າສອນວ່າວິທີເຮັດແນວນີ້ ແນວນີ້ ແນວນີ້ ວິທີທຳແບບນີ້ ແບບນີ້ ແບບນີ້ຫັ້ນນະ. ເຮົາກໍຈະເບິ່ງໃນສິ່ງທີ່ເຂົາເຮັດ ເມື່ອເຮົາເບິ່ງແລ້ວເຮົາກໍຈະຮູ້ ເຮົາກໍຈະເຂົ້າໃຈ ເຮົາກໍສາມາດທີ່ຈະໄປປັບຕົວ ຫຼືວ່າໄປເຮັດໃນຊ່ອງຂອງເຮົາໄດ້ເນາະ. ສະນັ້ນ ຄລິບນີ້ກໍຂໍຂອບໃຈສຳລັບທຸກຄົນທີ່ຕິດຕາມເນາະ. ຂໍອວຍພອນໄຊໃຫ້ທຸກຄົນໃຫ້ມີສຸຂະພາບທີ່ດີ ແລ້ວກໍມີອາຍຸໝັ້ນຂວັນຍືນ ແລະ ໃຫ້ມີເງິນມີຄຳ ມີທຸລະກິດການງານທີ່ດີເນາະ. ຂໍຂອບໃຈເດີ FC ບໍ່ວ່າຈະເປັນຄົນລາວຄົນໄທເນາະ ທຸກໆປະເທດທີ່ໄດ້ເບິ່ງຄລິບຂອງຂ້າພະເຈົ້າເນາະ. ຂ້າພະເຈົ້າຂໍຂອບໃຈຫຼາຍໆ ຂອບໃຈຈາກໃຈຈິງເນາະ. ຂໍອວຍພອນໄຊ ຂໍໃຫ້ໂຊກດີເນາະ.